EP ທີ 26 ຂອງງົບ 35 ຫຼຽນ ເກັບກຳໄລມື້ລະ 3 ຫຼຽນ. ເຊິ່ງວ່າເຮົາກໍໄດ້ພັກຊ່ວງໄປດົນເຕີບນະທຸກຄົນເນາະ. ເອີ້ນວ່າມື້ນີ້ກໍເປັນຮອບແລກຂອງງົບ 35 ຫຼຽນເລີຍ. ເປັນເວລາຢູ່ທີ່ 3 ໂມງຢ່າງແລ້ວເນາະ. ດຽວເຮົາເຂົ້າມາແລ້ວເຮົາກໍຈະມາເລືອກເບິ່ງຫຼຽນຊະກ່ອນເນາະ. ກໍຄືເຮົາຈະເຂົ້າມາໃນຕະຫຼາດນະ ໃນການເທຣດນີ້ ຈະອາໄສເຂົ້າໄວອອກໄວເດີທຸກຄົນເດີ. ກໍຄືເຂົ້າມາປຸບ ວິນອໍເດີໜຶ່ງປັບ ແລ້ວກໍຢຸດເລີຍເນາະ. ເຊິ່ງວ່າໃນການເທຣດແນ່ນອນ ງົບ 35 ຫຼຽນ ຊູຊີຈະເທຣດແບບຄູນເງິນເນາະ. ກໍຄືໄມ້ແລກຈະໄປ 1 ຫຼຽນເດີ ໃນງົບ 35 ຫຼຽນ ມີໂອກາດຄູນເງິນຫ້າໄມ້. ຕາມທີ່ລຽບລຽງມານີ້ກໍຈະເປັນຫຼຽນຂອງນ້ຳມັນເນາະ ສຸຍ ຫຼືວ່ານ້ຳມັນນີ້ ຄ່ອນຂ້າງເປັນແທ່ງຍາວ ຫຼືວ່າໂອເຄນະທຸກຄົນເນາະ. ຕົງຕາມເງື່ອນໄຂທີ່ຊູຊີຈະໃຊ້ເຕັກນິກ ກໍຄືຕາມແທ່ງທຽນ ມັນຕ້ອງມີສີຄືດຽວເນາະ ຫຼືວ່າແທ່ງທຽນເປັນສີດຽວ ລຽງດຽວເນາະ ຢ່າງໜ້ອຍສາມແທ່ງຂຶ້ນໄປເດີ. ກໍຄືສາມແທ່ງຂຶ້ນໄປ ສີ່ແທ່ງ ຫ້າແທ່ງກໍແຮ່ງດີເລີຍເນາະ. ດຽວຊູຊີຈະມາຫາຈຸດເຂົ້າອໍເດີກັນ. ເຊິ່ງວ່າໃນການເຂົ້າຈຸດອໍເດີຂອງຊູຊີນະ ກໍຄືຈະເບິ່ງແນວຮັບແນວຕ້ານເນາະ ເບິ່ງແນວຮັບແນວຕ້ານເປັນຫຼັກເດີ. ແຕ່ຫຼັງຈາກທີ່ເຂົ້າອໍເດີແລກໄປແລ້ວ ເຮົາຕ້ອງໄດ້ຕາມແທ່ງທຽນເນາະ. ກໍຄືແທ່ງນີ້ຄັນຂຶ້ນເປັນຂຽວນີ້ ໂອກາດກົດຕາມຊື້ນີ້ສູງເນາະ. ກໍຄືເຮົາຈະກົດຕາມຊື້ກັນ. ກໍຄືໃນຊ່ວງນີ້ຊູຊີຈະມາກເປັນແນວຮັບແນວຕ້ານໃຫ້ຮູ້ລະອຽດກ່ອນເນາະ. ໃນຊ່ວງນີ້ຊູຊີມາຕີກອບໃຫ້ມັນເປັນໄຊເວ ຢູ່ກອບລະຫວ່າງກາງສອງເສັ້ນທີ່ຊູຊີຕີເນາະ. ແນ່ນອນ ຖ້າມັນເປັນໄຊເວເນາະ ໃນກອບນີ້ ຖ້າວ່າແນວຕ້ານໂຕນີ້ນະ ເປັນແນວຕ້ານທີ່ແຂງແຮງເນາະ ມັນຊິເຕົ້າໄຕ່ລາຄາຂຶ້ນໄປຫາແນວຕ້ານ. ກໍຄືຕອນນີ້ມັນຍັງບໍ່ສາມາດຂຶ້ນໄປຫາແນວຕ້ານໂຕທີ່ຊູຊີມາກໄດ້ເນາະ ແຕ່ວ່າມັນກັບໂຕລົງມາ. ກໍຄືຊູຊີຈະບໍ່ເອົາໂຕນີ້ເປັນແນວຕ້ານ ຈະເອົາໂຕທີ່ມັນເທລົງລ່າສຸດນີ້ເນາະເປັນແນວຕ້ານ ເພາະວ່າມັນເທລົງຢ່າງຍາວເລີຍເນາະ. ຈະຕີກອບວ່າເປັນໄຊເວເລີຍ ແລ້ວກໍປັບເງິນເປັນ 2 ຫຼຽນ ຄູນເງິນເນາະ ເພື່ອຈະແກ້ມືມື້ກີ້ນີ້. ມາເບິ່ງວ່າຊິເປັນແນວໃດໃນອໍເດີນີ້. ຄັນຖ້າຫາກວ່າມັນຂຶ້ນມາເນາະ ມາທຽບເທົ່າກັບແທ່ງແດງນີ້ນະ ກໍຄ່ອນຂ້າງສ່ຽງຢູ່ເນາະ ສ່ຽງທີ່ວ່າມັນຈະເປັນໄຊເວ ມັນຈະກັບໂຕລົງມາອີກເນາະ. ເພາະວ່າເຮົາຕ້ອງໄດ້ຕາມນີ້ທຸກຄົນ ຄັນເປັນແທ່ງຂຽວເຮົາຕ້ອງໄດ້ຕາມຊື້ຂຶ້ນໄປເນາະ. ເຫັນບໍ່ທຸກຄົນ ມັນປະຕິເສດລາຄາເນາະ ມັນກົດລົງມາ ມັນກໍມີໂອກາດທີ່ວ່າຈະເປັນແທ່ງສະຫຼັບຄືມື້ກີ້ໄດ້ເນາະ. ແຕ່ເຮົາໄດ້ເລືອກເຕັກນິກແລ້ວ ເຮົາກໍຕ້ອງໄດ້ຕາມເຕັກນິກໄປໃຫ້ມັນສຸດເນາະ. ເພາະວ່າມັນສາມາດເກີດຂຶ້ນໄດ້ເນາະທຸກຄົນເນາະ ຕາມສິ່ງທີ່ແບບບໍ່ຄາດຄິດ. ບາງເທື່ອຊູຊີເຄີຍພົບເຄີຍເຈີເນາະ ດຽວນີ້ປຸບແລ້ວລົງແດງ ດຽວນີ້ປຸບລົງແດງ ບາງທີອໍເດີນີ້ມັນອາດຈະຂຶ້ນຂຽວກໍເປັນໄປໄດ້. ມັນວ່າເລື່ອງອາລົມໃນຊ່ວງຕະຫຼາດນັ້ນໆພ້ອມເນາະ. ກໍລອງມາລຸ້ນເບິ່ງວ່າຊິສາມາດປິດຂຽວໄດ້ບໍ່. ເຊິ່ງວ່າຕອນນີ້ມີການກົດລົງໄປເປັນແທ່ງແດງເນາະ. ແນ່ນອນໃນງົບ 35 ຫຼຽນ ເຮົາມີໂອກາດໜ້ອຍເນາະທຸກຄົນ ຫ້າໄມ້ເທົ່ານັ້ນ. ຖ້າຫາກວ່າຊູຊີພາດຫ້າໄມ້ຕິດຕໍ່ດຽວ ກໍເອີ້ນວ່າລ້າງພອດໄປເນາະ. ເອີ້ນວ່າມື້ກີ້ເຮົາກໍພາດໄປອີກ ອໍເດີນີ້ເປັນອໍເດີທີສາມເນາະ ຕ້ອງໄປ 4 ຫຼຽນແລ້ວລະທຸກຄົນ ໃນອໍເດີນີ້. ດຽວຈະມານິ່ງເບິ່ງຕະຫຼາດຊະກ່ອນວ່າຊິເປັນແນວໃດ. ມາຖ້າເບິ່ງ ຄັນວ່າເປັນແທ່ງນ້ອຍໆ ບໍ່ໂອເຄ ເຮົາກໍບໍ່ອອກອໍເດີເນາະ ເຮົາຕ້ອງຜ່ານໄປກ່ອນ. ຖ້າຫາກວ່າມັນເປັນແທ່ງທຽນເຕັມ ເຮົາກໍຈະອອກອໍເດີກັນ. ໃນຊ່ວງຈັງຫວະແບບນີ້ ມັນສ່ຽງທີ່ຈະດີດປັບຂຶ້ນໄປເປັນຂຽວ ແລ້ວກໍດີດກັບລົງມາເປັນແດງເນາະ. ຄັນເປັນຂຽວເຮົາກໍກົດຕາມໄປເລີຍ ແຕ່ວ່າອອກອໍເດີບໍ່ທັນອີກແລ້ວເນາະທຸກຄົນເນາະ. ອິນເຕີເນັດຢາກຊ້າໜ້ອຍໜຶ່ງ ອິນເຕີເນັດຢູ່ບ້ານຂ້ອຍນີ້ ໂອ້ ບໍ່ຢາກຊິເວົ້າ ບໍ່ຢາກຊິພັນລະນາເນາະ. ມື້ກີ້ເຮົາພາດເນາະ ອອກອໍເດີນະບໍ່ທັນ ກໍປັບເງິນໄປ 4 ຫຼຽນຄືເກົ່າ ຣີເຟຣຊແລ້ວກໍຍັງຄືເກົ່າເນາະທຸກຄົນ. ເອົ້າ ແບັດເຕີຣີກໍຊິໝົດບາດນີ້. ມື້ກີ້ເຮົາພາດເນາະ ເຮົາກໍຄູນເງິນໄປເປັນ 4 ຫຼຽນບາດນີ້. ມາເບິ່ງ ເຊິ່ງວ່າຈັງຫວະທີ່ຊູຊີມາເຂົ້າຕະຫຼາດນະ ມັນເປັນຈັງຫວະທີ່ຜິດຜັນຈາກເຕັກນິກເນາະທຸກຄົນເນາະ ກໍຄືມັນກຽມມາເປັນສະຫຼັບ. ມື້ກີ້ຄັນເຮົາອອກອໍເດີທັນ ເຮົາກໍຊະນະແລ້ວເນາະ ເພາະວ່າມັນດີດໂຕຂຶ້ນໄປປິດຂຽວໄດ້. ໜ້າຈະເປັນລັກສະນະແບບນີ້ເນາະ ທີ່ວ່າຫຼາຍໆຄົນເຈີແລ້ວຮ້ອງວ່າ ມັນລັອກ ມັນລັອກ ແນວນັ້ນແນວນີ້ ມັນດີດ. ກໍຄືໃນການທີ່ເຂົ້າມາເທຣດນະ ຊູຊີຈຶ່ງແນະນຳເນາະ ຈຶ່ງອະທິບາຍ ຈຶ່ງບອກສະເໝີວ່າ ເຂົ້າມາ ເຂົ້າໄວອອກໄວ ກໍຍ້ອນວ່າບໍ່ຢາກໃຫ້ໄປເຈີຊ່ວງຕະຫຼາດແບບນີ້ເນາະ. ໃນຊ່ວງຕະຫຼາດແບບນີ້ນະ ມັນສ່ຽງຢູ່ແລ້ວທຸກຄົນ ມັນສ່ຽງຢູ່ແລ້ວ ສ່ຽງທີ່ວ່າມັນຈະເຮັດໃຫ້ເຮົາແບບສວນເຕັກນິກ ຫຼືວ່າເຮັດໃຫ້ເຮົາຫົວຮ້ອນງ່າຍ. ບໍ່ວ່າເຈົ້າຊິໃຊ້ເຕັກນິກ ຫຼືວ່າຊິວິເຄາະເອງນີ້ ກໍລ້ວນແລ້ວແຕ່ສ່ຽງເນາະທຸກຄົນເນາະ ເຮັດໃຫ້ເຮົາຫົວຮ້ອນໄດ້ງ່າຍທີ່ສຸດ. ກາບລັກສະນະແບບນີ້ ລົງແດງຍາວໆ ແລ້ວດີດຂຶ້ນໄປ ກໍຄືຈັງຫວະເມື່ອກີ້ນີ້ເນາະ. ອໍເດີນີ້ເຮົາໄດ້ທຳການກົດຂາຍໄປເນາະ ກໍມາເບິ່ງຕອນທ້າຍໆ ຄັນດີດໂຕຂຶ້ນໄປນີ້ ຍັງອີກສອງໄມ້ເນາະ ທີ່ວ່າຈະເອົາມາໄວ້ແກ້ມື ກໍລອງມາລຸ້ນເບິ່ງວ່າຊິເປັນແນວໃດ. ຄັນຫາກວ່າພາດອໍເດີນີ້ ເຮົາຍັງອີກໂອກາດສອງໄມ້ ຄັນວ່າເຮົາພາດສອງໄມ້ຕິດຕໍ່ດຽວ ກໍເອີ້ນວ່າລ້າງພອດເນາະ ເສຍເງິນໄປ. ແຕ່ວ່າມັນຍັງໄຄທີ່ວ່າມາວິນອໍເດີນີ້ເຮີເນາະ ເຮົາກໍຢຸດເລີຍເນາະ ວິນອໍເດີໜຶ່ງກໍຢຸດເລີຍ. ເອີ້ນວ່າອີຫຼ້າອີເຫຼືອຄືດຽວເນາະ ເຈີໃນຊ່ວງຕະຫຼາດທີ່ວ່າມັນຜັນຜວນໃນຊ່ວງຈັງຫວະເຮົາເຂົ້າທຸກຄົນເນາະ. ຄັນວ່າເຮົາເຂົ້າໄປອໍເດີໜຶ່ງແລ້ວ ຄັນຫາກວ່າມາເຈີຊ່ວງຕະຫຼາດທີ່ວ່າດີດໂຕແນວນີ້ແຮງໆເລີຍ ກໍພັກໄປເນາະ ບໍ່ເທຣດຕໍ່ກໍໄດ້ ບໍ່ເປັນເລີຍ. ຂາດທຶນໜ້ອຍໜຶ່ງກໍຢ່າ ມັນຈົ່ງເອົາໄວ້ໄປແກ້ມືເນາະ ກໍຄືຮັກສາຕົ້ນທຶນເຮົາເອົາໄວ້ໄປແກ້ມື ຫຼືວ່າໄປເກັງກຳໄລໃນຮອບຕໍ່ໄປນະທຸກຄົນເນາະ ໃນຮອບທີ່ວ່າຕະຫຼາດມັນໂອເຄກວ່ານີ້ເດີທຸກຄົນເດີ. ດຽວ EP ນີ້ກໍພັກສ່ຳນີ້ເນາະ ໄດ້ກຳໄລມາຢູ່ທີ່ 1.7 ຫຼຽນ ກໍພັກສ່ຳນີ້ ດຽວມາຕໍ່ EP ຕໍ່ໄປ ພັກຊ່ວງກ່ອນ.